ບາຍດີອາຈານ, ນ້ອງຊື່ນາງ ຮັດສະດີ ອັກຄະວົງ ເປັນນັກສຶກສາຜະດຸງຄັນ. ມື້ນີ້ນ້ອງຈະມາສາທິດການເອົາອາການຊີວິດຄົນເຈັບ. ສະບາຍດີເອື້ອຍ, ເອື້ອຍຊື່ຫຍັງເດ? ຊື່ຝົນ. ອາຍຸຈັກປີແລ້ວ? 38. ໂດຍ ຢູ່ບ້ານໃດເດ? ຢູ່ບ້ານຄຳເກິ່ງ ນະຄອນປາກເຊ ແຂວງຈຳປາສັກ. ໂດຍ ນ້ອງເອງມີຊື່ວ່າ ຮັດສະດີເດີ ເປັນນັກສຶກສາຜະດຸງຄັນ ທີ່ລົງມາຝຶກຢູ່ຂະແໜງນີ້. ຈຸດປະສົງທີ່ນ້ອງມາມື້ນີ້ ນ້ອງຈະມາແທກຕັ້ງຊົງໃຫ້ເອື້ອຍເດີ. ເອື້ອຍບໍ່ມີອາການ ມີບາດແຜໃນຂີ້ແຮ່ ຫຼືວ່າມີອາການເຈັບຂີ້ແຮ່ບໍ່? ບໍ່ມີ. ໂດຍ ນ້ອງຈະຂໍປະຕິບັດເລີຍເດີ. ໂດຍ ຂໍອະນຸຍາດເດີເອື້ອຍ ໃຫ້ເອື້ອຍເອົາທິດຊູຊັບເຫື່ອອອກເດີ. ໂດຍ ຂໍອະນຸຍາດໃຫ້ເອື້ອຍເອົາບາໂລດໃສ່ກົກຂີ້ແຮ່ເດີ ປິ່ນໂຕເລກເຂົ້າໃນ. ວມນັ້ນເອື້ອຍ ການຫາຍໃຈເອື້ອຍແມ່ນປົກກະຕິເດີ ແລະ ບໍ່ມີໄຂ້. ໃຫ້ເອື້ອຍນອນພັກຜ່ອນ. ຖ້າວ່າມີອາການເມື່ອຍ ຫຼືວ່າຜິດປົກກະຕິແນວໃດ ແມ່ນໃຫ້ພີ່ນ້ອງ ຫຼືວ່າລູກຫຼານເອື້ອຍໄປເອີ້ນນ້ອງໄດ້ເດີ. ໃຫ້ເອື້ອຍນອນພັກຜ່ອນແດ່.